ມື້ນີ້ເຮົາກໍມີຂ່າວກ່ຽວກັບຜ້າເຫຼືອງ. ໂອ້ ບໍ່ຍົກເວັ້ນເດີ ທີ່ຜ້າເຫຼືອງຜ້າແດງ ສະບູປິວ. ເຈົ້າໜ້າທີ່ໄອສ໌ມາຄຸມໂຕໄດ້ເບິດທຸກຍາມທຸກເວລາ. ເຮລໂລ ສະບາຍດີ ສະບາຍດີຕອນແລງເນາະ. ສະບາຍດີແມ່ນ ແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ແມ່ບ້ານກໍຫາກໍເລີກການ ຕອນນີ້ກໍເປັນເວລາ 8 ໂມງແລງ ແມ່ນ ກັບເຂົ້າມາຄືນສູ່ສະພາບເດີມເນາະ. ບາງເທື່ອແມ່ບ້ານກໍຊິຫາຍໄປຈາກໜ້າຈໍ ເພາະວ່າແມ່ບ້ານກໍບໍ່ໄດ້ມີເວລາເນາະພີ່ນ້ອງ, ແຕ່ວ່າກໍຊິພະຍາຍາມຍາດເວລາມາເລົ່າເຫດການຕ່າງໆໃຫ້ທຸກຄົນໄດ້ຟັງເນາະພີ່ນ້ອງ. ມື້ນີ້ເຮົາກໍມີຂ່າວກ່ຽວກັບຜ້າເຫຼືອງ. ໂອ້ ບໍ່ຍົກເວັ້ນເດີ ທີ່ຜ້າເຫຼືອງຜ້າແດງ ສະບູປິວ. ເຈົ້າໜ້າທີ່ໄອສ໌ມາຄຸມໂຕໄດ້ເບິດທຸກຍາມທຸກເວລາ ເນາະພີ່ນ້ອງ. ມື້ນີ້ມັນເກີດເຫດການກໍຄືວ່າ ຊິວ່າຈັ່ງໃດເນາະ ສະບົງປິວເນາະພີ່ນ້ອງເນາະ. ຄືຕອນເຊົ້າມື້ນີ້ກໍຄືເຊົ້າວັນທີ 6 ເດືອນ 10 ເນາະ ປີ 2025 ໄດ້ເກີດມີເຫດການ ເຫດການໜຶ່ງ ຄືເຈົ້າໜ້າທີ່ໄອສ໌ໄດ້ມາຈັບເອົາພະສົງເນາະ ມາຈັບເອົາຄູບາລາວເນາະພີ່ນ້ອງ. ມີຄົນຖາມວ່າຢູ່ລັດໃດ ໄດ້ຍິນຂ່າວວ່າຢູ່ລັດມາຊາຊູເຊັດ ແຕ່ວ່າບໍ່ຮູ້ວ່າແມ່ນແທ້ຫຼືບໍ່ແມ່ນ. ອັນນີ້ມັນແມ່ນຂ່າວລືເນາະພີ່ນ້ອງເນາະ ຫຼືວ່າແມ່ນຂ່າວແທ້ ອັນນີ້ຂ່າວທີ່ຍັງບໍ່ແນ່ນອນ. ເພາະວ່າຫຍັງ? ເພາະວ່າຄູບາທີ່ເພິ່ນອອກມາເລົ່າຂ່າວນັ້ນ ເພິ່ນວ່າເພິ່ນຂໍສະຫງວນຊື່ຄູບາອົງນັ້ນວ່າຊື່ຫຍັງ ຢູ່ວັດໃດ ຢູ່ລັດໃດ ເພິ່ນຍັງບໍ່ພ້ອມທີ່ຈະອອກມາເປີດເຜີຍ. ອັນນີ້ເຮົາກະໃຫ້ໂອກາດເພິ່ນກ່ອນເນາະ ມື້ໃດເພິ່ນພ້ອມເພິ່ນກະຈະອອກມາເປີດເຜີຍ. ແຕ່ວ່າຕອນ ນະ ປັດຈຸບັນນີ້ ເພິ່ນກະຢາກອອກມາເວົ້າໃຫ້ອອກຕົນຍາດໂຍມຟັງວ່າ ເຫດການທີ່ມັນເກີດຂຶ້ນໃນທຸກມື້ນີ້ ທີ່ເຈົ້າໜ້າທີ່ໄອສ໌ໄດ້ມາຄຸມໂຕຈັບເອົາຄົນລາວ ທີ່ມາໃນນາມອົບພະຍົບ ຫຼືບໍ່ອົບພະຍົບກໍແລ້ວແຕ່ ທີ່ວ່າມາຢູ່ອາເມລິກາແລ້ວເຮັດຜິດກົດໝາຍນັ້ນ ຖືກສົ່ງກັບເມືອບ້ານ ຫຼືວ່າສົ່ງໄປປະເທດຕົ້ນທາງ ຫຼືສົ່ງໄປປະເທດອື່ນທີ່ບໍ່ເປັນປະເທດຕົ້ນທາງ. ອັນນີ້ມັນເກີດຂຶ້ນແລ້ວ ແລ້ວມັນກໍມີຄວາມຈິງ. ພະເພິ່ນກໍຢາກອອກມາ ຊິວ່າຈັ່ງໃດ ເພິ່ນອອກມາບອກໃຫ້ອອກຕົນຍາດໂຍມນີ້ໄດ້ມີຄວາມລະມັດລະວັງຕົວ ໄດ້ມີຄວາມຕື່ນຕົວ. ອັນນີ້ແມ່ນຈຸດປະສົງຂອງເພິ່ນທີ່ເພິ່ນອອກມາເວົ້າໃຫ້ທຸກຄົນໄດ້ຟັງ. ເຮົາໄປເບິ່ງຄລິບເນາະ ບໍ່ເວົ້າຫຼາຍຢາຍຫ່າງ ໄປຟັງເພິ່ນເວົ້າສາກ່ອນ ແລ້ວເຮົາຈຶ່ງມາໂຊເລນຳຫຼັງວ່າເປັນແນວໃດເນາະພີ່ນ້ອງເນາະ. ໄປເບິ່ງ. ຂ່າວເສົ້າໃຈ ຍາດໂຍມເອີຍ ກ່ຽວກັບກົດໝາຍທີ່ເຂົາສົ່ງຄົນກັບໄປປະເທດລາວ. ມື້ນີ້ວັນທີ 10 ເດືອນ 6 2025 ເວລາ 8 ໂມງປາຍ ກໍມີຕຳຫຼວດໄອສ໌ໄດ້ຈັບເອົາຄູບາອົງໜຶ່ງໄປ. ຄູບາອົງນີ້ເພິ່ນເປັນຄົນອົບພະຍົບສະໄໝກ່ອນເນາະ, ແລ້ວກໍຕໍ່ມາເພິ່ນກໍບໍ່ມີໜັງສື ກໍມີການໄດ້ພົວພັນກັບຕຳຫຼວດຢູ່ເປັນປະຈຳ. ແລ້ວມີເຂົາສົ່ງໜັງສືມານັດໃຫ້ໄປເຮັດອິນຊູຣັງ ມີຫຍັງສັກຢ່າງຂອງເພິ່ນເນາະ. ເຂົານັດມື້ນີ້ ແລ້ວໄປໃກ້ຊິຮອດບ່ອນເຮັດອິນຊູຣັງ ແລ້ວກໍມີລົດຕຳຫຼວດທີ່ເປັນ ບໍ່ມີໄຟຢູ່ທາງຂ້າງນອກ ມີແຕ່ເປັນລົດທຳມະດາ ຈອດຢູ່ສີ່ຫ້າຄັນ. ເມື່ອເຫັນຄູບາອົງນີ້ໄປ ເຂົາກໍບີບໄຟໃສ່ລົດ ບີບໄຟໃສ່ ເຂົາກໍລົງມາຈາກລົດ ແລ້ວກໍບອກໃຫ້ຢຸດລົດທັນທີ ຢຸດລົດທັນທີ ແລ້ວເຂົາກໍເອົາຄູບານັ້ນໄປແຕ່ອົງດຽວ. ອົງອື່ນນັ່ງຢູ່ໃນຫັ້ນ ເຂົາກໍບໍ່ສົນ ເຂົາເຫັນຮູບເຫັນຫຍັງ ເຂົາກໍເອົາໄປເລີຍເນາະ. ນີ້ກໍເປັນເລື່ອງທີ່ບໍ່ຄາດຄິດນະ ບໍ່ຄາດຄິດນະ ບໍ່ຮູ້ວ່າຕອນແລງເຂົາຊິເອົາມາສົ່ງວັດຫຼືບໍ່ເນາະ. ເຂົາເອົາໄປແລ້ວ ໃສ່ກັບມືໄປຮຽບຮ້ອຍ. ເພາະສະນັ້ນ ກະຝາກຂ່າວໄປເຖິງທຸກຄົນທີ່ມີການພົວພັນ ຫຼືວ່າມີການຕິດຕໍ່ກັບຕຳຫຼວດ ຫຼືວ່າຜູ້ທີ່ເຂົາບອກໃຫ້ເມືອແລ້ວນະ ກະພະຍາຍາມລະມັດລະວັງຕົວເອງເນາະ ບໍ່ປາກົດກາຍ ພະຍາຍາມພິຈາລະນາເອົາເອງ ເພາະວ່າເຂົາຕິດຕາມເລີຍຢູ່ເນາະ. ເຂົາຮູ້ວ່າເຮົາຢູ່ໃສຢູ່ໃສ ເຂົາຕິດຕາມ. ນັ້ນກໍເລື່ອງທີ່ຂ່າວໆມາເປັນເລື່ອງຈິງທັງໝົດເນາະ ໄດ້ມີເຫດການເກີດຂຶ້ນແລ້ວກັບພະສົງທີ່ເພິ່ນເປັນຄົນອົບພະຍົບມາບວດເນາະ ນະ ກະຖືວ່າຝາກຂ່າວໄປເຖິງຍາດໂຍມ. ເຮົາບໍ່ທັນບອກດອກ ເພາະວ່າຍັງບໍ່ທັນບອກວ່າແມ່ນໃຜອົງໃດ ແຕ່ຍາດໂຍມກະບໍ່ທັນຟ້າວຕື່ນຕະໜົກຕົກໃຈເນາະ ກະຖືວ່າເປັນຂ່າວທີ່ໃໝ່ໆ ສົດໆ ຮ້ອນໆ ແລ້ວກະປະກາດໃຫ້ທ່ານທັງຫຼາຍໄດ້ຮັບຮູ້ນຳກັນເນາະ. ຂໍຂອບໃຈທຸກຄົນທຸກທ່ານທີ່ໄດ້ເບິ່ງໄດ້ຊົມ ແລ້ວກະໃຫ້ພະຍາຍາມ ທຸກຄົນທຸກທ່ານທີ່ໄດ້ຮັບຮູ້ຂ່າວມາ ຖືວ່າເປັນເລື່ອງຈິງທັງໝົດນະ ທີ່ເຂົາເວົ້າກັນມາ ກະຖືວ່າເປັນເລື່ອງຈິງເດີຍາດໂຍມ. ຂໍຈະເລີນພອນ. ເປັນແນວໃດພີ່ນ້ອງ ຫຼັງຈາກເຮົາໄດ້ເບິ່ງຄລິບເນາະ ແລ້ວກໍໄດ້ຟັງຄູບາເພິ່ນເລົ່າເຫດການໃຫ້ຟັງແລ້ວເນາະ ເຫດການກໍຄືທີ່ຄູບາເພິ່ນເລົ່າໃຫ້ຟັງວ່າ ພະອົງນັ້ນທີ່ຖືກຈັບໄປນັ້ນ ຕາມທຳມະດາແລ້ວທຸກໆປີເພິ່ນກໍໄດ້ໄປລາຍງານໂຕຕາມປົກກະຕິ ແຕ່ວ່າເທື່ອນີ້ຍັງບໍ່ທັນໄດ້ໄປລາຍງານຕົວ ເຈົ້າໜ້າທີ່ໄອສ໌ມາດັກຈັບເອົາສະກ່ອນ ໂດຍທີ່ມາ ຊິວ່າຄັນເວົ້າແບບຊາວບ້ານ ມາຄຸບເອົາຄາລົດເລີຍ ເພາະວ່າເພິ່ນເຫັນນະ ຕຳຫຼວດກໍສັ່ງໃຫ້ຈອດລົດ ແລ້ວກໍຄຸມໂຕໄປ ຜູ້ໃດບໍ່ມີສ່ວນກ່ຽວຂ້ອງກໍນັ່ງເບິ່ງທຳມະດາ ເອົາແຕ່ຜູ້ທີ່ມີສ່ວນກ່ຽວຂ້ອງ ມີລາຍຊື່ເນາະ ເພິ່ນກໍເອົາໄປ. ບັດນີ້ມີຫຼາຍໆຄົນທີ່ຄອມເມັນເຂົ້າມາໃນຄລິບຂອງຄູບາເນາະ ຄອມເມັນເຂົ້າເວົ້າໃຫ້ເພິ່ນວ່າ ເປັນຫຍັງຄືບໍ່ເປີດເຜີຍວ່າຢູ່ວັດໃດ ຊື່ຫຍັງ. ອັນນີ້ເພິ່ນກໍບອກແລ້ວວ່າເພິ່ນຂໍສະຫງວນໄວ້ສາກ່ອນ ເພິ່ນກໍອາດຈະມີເຫດຜົນຂອງເພິ່ນ ເພິ່ນກໍຍັງບໍ່ຢາກເວົ້າເທື່ອວ່າມັນເປັນແບບໃດເນາະ. ອັນນີ້ເຮົາກໍຕ້ອງເຄົາລົບໃນສິດຂອງເພິ່ນ. ບັດນີ້ຄັນສົມມຸດວ່າເຮົາຢາກຮູ້ ແລ້ວເຮົາຊິຮູ້ໄປເພື່ອຫຍັງ? ຄຳຖາມ. ເຮົາເອົາໄວ້ພຽງຮູ້ວ່າຄູບາຖືກເຈົ້າໜ້າທີ່ໄອສ໌ມາຈັບເອົາໄປ. ແມ່ນ. ພຽງນັ້ນກໍພໍແລ້ວເຮົາ. ເພາະວ່າຈຸດປະສົງທີ່ຄູບາເພິ່ນອອກມາເຮັດຄລິບທີ່ມາເລົ່າໃຫ້ອອກຕົນຍາດໂຍມຟັງ ແມ່ນຈຸດປະສົງຂອງເພິ່ນນັ້ນ ອັນນີ້ຕາມແມ່ບ້ານເຂົ້າໃຈເດີ ຈຸດປະສົງຂອງເພິ່ນເພື່ອຢາກບອກໃຫ້ທຸກຄົນຮູ້ວ່າ ເຈົ້າໜ້າທີ່ໄອສ໌ນັ້ນນະ ຈັບເອົາຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຄົນທີ່ເຮັດຜິດກົດໝາຍນັ້ນ ເຈົ້າໜ້າທີ່ໄອສ໌ຈັບໄປຂັງຫັ້ນນະ ມັນມີຄວາມຈິງ ມັນແມ່ນແທ້ ມັນບໍ່ແມ່ນຂ່າວລືເນາະພີ່ນ້ອງ. ອັນນີ້ແມ່ນຈຸດປະສົງຂອງເພິ່ນຢາກມາບອກ ແລ້ວເພິ່ນກໍຢາກບອກໃຫ້ທຸກຄົນຫັ້ນລະມັດລະວັງຕົວ ຕຽມຕົວ ອັນນັ້ນແມ່ນຈຸດປະສົງຂອງເພິ່ນ. ບັດນີ້ຄົນທີ່ຄອມເມັນເຂົ້າມາ ບາງຄົນກໍຟັງແລ້ວກໍຍັງບໍ່ເຂົ້າໃຈ ບາງຄົນກໍເຂົ້າມາຟັງໃໝ່ ບາງຄົນກໍຍັງບໍ່ຮູ້ຂ່າວເນາະ. ກໍຄືແມ່ບ້ານກັບອ້າຍອຸ່ນເຄີຍເຮັດຄລິບຫຼາຍໆ ກ່ຽວກັບການຖືກສົ່ງກັບ ວ່າຫຼາຍໆຄອມເມັນທີ່ເຂົາເຈົ້າຄອມເມັນເຂົ້າມາວ່າ ເປັນຫຍັງມາຢູ່ອາເມລິກາຕັ້ງດົນຄືບໍ່ມີບັດ? ຢູ່ຈັ່ງໃດມາຕັ້ງແຕ່ອົບພະຍົບ ເປັນຫຍັງຄືບໍ່ມີບັດຂຽວເນາະ? ແມ່ບ້ານກໍຊິຂໍຕອບຊ່ອຍພະເພິ່ນເນາະ. ເຫດຜົນທີ່ຄົນລາວມາໃນນາມອົບພະຍົບສະໄໝນັ້ນກໍອາດຈະເປັນໄວລຸ້ນ ເປັນເດັກນ້ອຍ. ຖາມວ່າເຂົາເຈົ້າມາມີບັດຂຽວບໍ່? ມີ ມີບັດຂຽວໃນນາມອົບພະຍົບ ແຕ່ວ່າເວລາເຮົາເຮັດຜິດກົດໝາຍບ້ານເມືອງ ເຈົ້າໜ້າທີ່ນັ້ນເຂົາເຈົ້າກໍຍຶດເອົາ ເພາະວ່າສະໄໝນັ້ນມາແຕ່ຍັງນ້ອຍ ບາງຄົນກໍອາຍຸຕ່ຳກວ່າ 18 ປີ ທີ່ເປັນເຍົາວະຊົນ. ແລ້ວອີກຢ່າງໜຶ່ງ ພໍ່ແມ່ເຮົາມາໃນລຸ້ນນັ້ນບໍ່ໄດ້ຮູ້ພາສາ. ແມ່ນແລ້ວ. ແລ້ວເຮົາຊິໄປຈ້າງລໍເຢີຢູ່ໃສ? ເຮົາມາຕັ້ງຕົວໃໝ່ເນາະ ມາເລີ່ມຕົ້ນຊີວິດໃໝ່ ເງິນຕິດໂຕມາຈັກດອນໜຶ່ງກໍຍັງບໍ່ມີ ແມ່ນບໍ່ລະ? ແມ່ນ ຊີວິດໄວລຸ້ນເນາະ ຕອນປຽບທຽບໃສ່ຂອງເຮົາເອງເນາະ ເຮົາມາລະຫວ່າງ 11 12 ປີ ເຮົາກໍມາຕັ້ງຖິ່ນຕັ້ງຖານຢູ່ອາເມລິກາ ເຮົາກໍໄປຕາມກະແສເນາະ ໝູ່ພາໄປ ໄປ ບາງເທື່ອສະໄໝນັ້ນ ສະໄໝລຸ້ນ 80 ປາຍນີ້ ເທບລົດ ເປັນສະປີກເກີບໍ ເປັນເທບລົດບໍ ຊີ້ວ່າພາກັນ ໄປຂີ້ລັກ ໄປລັກ ແມ່ນລະ ໄປງັດລົດຈັ່ງຊີ້ນະ ໄປຕາມຂະບວນການ ຕາມຂະບວນ ແບບເຄສຂອງເລັກໆນ້ອຍໆຊີ້ລະພີ່ນ້ອງ ມັນບໍ່ລຶກຈາກອັນນ່າ ເຄສອັນນ່າ ເຣຄອດຂອງອາເມລິກາ ຂະໜາດລັກເລັກໆນ້ອຍໆນະ ເຮົາກໍໄດ້ໄປສະເໜີຕົວທຸກປີທຸກປີ ຄັນວ່າ 10 20 ປີຜ່ານມາ ເຂົາເຈົ້າກໍໄດ້ໄປສະເໜີຕົວ ອັນນ່າ ອັນນີ້ລະ ສິ່ງທີ່ເຮົາມາຕັ້ງຖິ່ນຕັ້ງຖານໃໝ່ ເຮົາກໍບໍ່ຮູ້ວ່າບ້ານເມືອງເພິ່ນເປັນແນວໃດເນາະ. ອັນນີ້ເຮົາກໍພໍເຂົ້າໃຈເດີ ວ່າມາໃໝ່ ເຮົາບໍ່ຮູ້ມີຫຍັງຫັ້ນນະ. ແມ່ນ. ເຮົາຊິໄປ ບັດນີ້ເຮົາຮູ້ ເຮົາໃຫຍ່ຂຶ້ນມາ ເຮົາໄປຮຽນໜັງສື ຜ່ານຈົບ college ບໍ ໄດ້ໃບປະກາດໄປເຮັດລ້າເຮັດງານດີ ມີຄອບມີຄົວ record ກໍຍັງບໍ່ລຶບ ຍັງໄດ້ໄປສະເໜີໂຕ ພວກໃຫ້ຕຳຫຼວດ ປີລະຄັ້ງ. ນະ ເພາະວ່າຫຍັງ? ເພາະວ່າສະໄໝນັ້ນເຮົາມາຢູ່ໃໝ່ ພໍ່ແມ່ເຮົາກໍບໍ່ໄດ້ພາສາ ແມ່ນ ເຮົາກໍບໍ່ຮູ້ວ່າຈະໄປຈ້າງ lawyer ຢູ່ໃສ. ເອົາ ຈັບກໍຈັບໄປ ຮອດຍາມ ແມ່ນ ເຂົາປ່ອຍເຂົາກໍປ່ອຍ ໂດຍທີ່ເຮົາບໍ່ໄດ້ຄຳນຶງເຖິງວ່າ ໂອ້ ເຮົາຊິໄດ້ຖືກສົ່ງກັບເມືອປະເທດລາວ. ບໍ່ມີຄິດຈັກໜ້ອຍເລີຍ. ແມ່ນ ເພາະວ່າເຮົາເຂົ້າໃຈວ່າເຮົາເຮັດຜິດຢູ່ອາເມລິກາ ຈັບເຂົ້າຄຸກ ເຮົາໄປຊົດໃຊ້ຢູ່ໃນຄຸກແລ້ວ ແບບວ່າຄົບຮອບທີ່ເຂົາເຈົ້າປ່ອຍໂຕອອກມາ ເຮົາກໍຖືວ່າເຮົາເປັນອິດສະຫຼະ ມາໃຊ້ຊີວິດຕາມເດີມ. ແມ່ນ. ແຕ່ວ່າບໍ່ນຶກບໍ່ຝັນວ່າເຮົາຈະມີຂໍ້ມູນທີ່ຢູ່ກັບເຈົ້າໜ້າທີ່ນັ້ນວ່າ ເຮົາຫັ້ນເຄີຍເຮັດແນວສິ່ງທີ່ບໍ່ດີມາກ່ອນ. ບາງເທື່ອເຮົາກໍບໍ່ໄດ້ໄປ ບາງເທື່ອໄປນຳໝູ່ຊີ້ນະ ໝູ່ເປັນຄົນເຮັດ ແຕ່ວ່າເຮົານັ່ງໃນລົດ ມັນກະມີຄະດີນຳກັນ. ປາໂຕດຽວເນົ່າຄັບຂ້ອງ. ແມ່ນ. ຕົກໝູ່ແຮ້ງເປັນແຮ້ງ ຕົກໝູ່ກາເປັນກາ ໝູ່ລັກເຮົາກໍຈຳເປັນໄດ້ລັກ. ສົມມຸດວ່າໝູ່ເປັນຄົນໄປຂີ້ລັກ ເຮົາເປັນຄົນເບິ່ງຕົ້ນທາງ ເຫັນບໍ່? ເຮົາກໍຜິດ. ຄືເຮົາໄປຫຼິ້ນຫັ້ນຫຼິ້ນນີ້ ບາງເທື່ອຕີກັນບໍ ບາງເທື່ອຕີຂ້າແທງກັນຈັ່ງຊີ້ນະ. ແມ່ນ. ເຮົາກໍບໍ່ຮູ້ວ່າມັນຊິຜິດຫຍັງຫັ້ນນະ ເຮົາກໍ ເອົ້າ ໝູ່ຕີ ເຮົາກໍຕີນຳໝູ່ຊີ້ນະ. ແມ່ນ. ຊ່ອຍກັນແດ່ ໄປນຳກັນນະ ໄປຕາມກະແສ. ແມ່ນ. ເພາະວ່າເຮົາເຂົ້າໃຈວ່າຈັ່ງໃດເຮົາກໍມາຢູ່ອາເມລິກາ ບໍ່ໄດ້ກັບບ້ານແລ້ວ ເພາະວ່າຕັດສິນໃຈມາຢູ່ພີ້ແລ້ວເດ້ເນາະ. ອໍ ໃຜຊິຄິດວ່າຈະໄດ້ກັບບ້ານເນາະ. ແມ່ນ. ເຮົາມີແຕ່ຄິດວ່າເຮົາມາຕັ້ງຖິ່ນຕັ້ງຖານຈັ່ງຊີ້ ກໍສ່ຳວ່າບ້ານເຮົາລະ ເພາະວ່າທຸກສິ່ງທຸກຢ່າງເຮົາກໍໃຫຍ່ຢູ່ນີ້ ທຸກສິ່ງທຸກຢ່າງເຮົາກໍລຶ້ງຢູ່ນີ້. ແມ່ນ. ເພາະສະນັ້ນລະເຮົາກໍບໍ່ໄດ້ນຶກເລີຍວ່າຊິໄດ້ກັບບ້ານຫັ້ນນະ. ຄືຍົກຕົວຢ່າງກໍລະນີທີ່ຫາກໍເກີດຂຶ້ນກັບຄູບານີ້ເນາະພີ່ນ້ອງ. ຄູບານັ້ນບາງຄົນວ່າ ອ້າວ ອັນນ່າເຮັດບໍ່ດີຄືໄປບວດໄດ້? ບໍ່ແມ່ນຈັ່ງຊັ້ນ ແບບຄູບານັ້ນ ຕອນອະດີດເພິ່ນເຄີຍເຮັດແນວບໍ່ດີມາກ່ອນເນາະ ເພິ່ນເຄີຍມີຄະດີມາກ່ອນ ແລ້ວຫຼັງຈາກນັ້ນເພິ່ນກໍປ່ຽນຈິດປ່ຽນໃຈ ບາງເທື່ອເພິ່ນຫັນໜ້າເຂົ້າຫາທຳມະ ແລ້ວກໍໄປບວດ. ແຕ່ວ່າແຕ່ລະປີນັ້ນເພິ່ນກໍໄດ້ໄປສະເໜີໂຕ ໂດຍທີ່ເພິ່ນກໍບໍ່ໄດ້ຮູ້ໂຕວ່າມື້ໜຶ່ງ ເວລາກົດໝາຍມັນປ່ຽນແປງ ລະບອບການເມືອງມັນມີການປ່ຽນແປງ ກໍບໍ່ນຶກບໍ່ຝັນວ່າເຂົາກໍຊິໄປຄຸມເອົາໂຕ ແບບວ່າໄປດັກຈັບເອົາເນາະ. ອັນນີ້ມັນກໍເປັນສິ່ງທີ່ບໍ່ຄາດຝັນ ແມ່ນບໍ່ລະ? ແມ່ນ ບໍ່ຄາດຝັນຈັກໜ້ອຍ. ບໍ່ຄິດວ່າໄປບວດ ແບບວ່າບໍ່ຄິດວ່າເຮົາໄປບວດຫັ້ນນະ. ແລ້ວແບບວ່າເຈົ້າໜ້າທີ່ໄອ້ແບບຊິທວງທາວມາ ເຂົາເຈົ້າກໍບໍ່ ເພິ່ນກໍບໍ່ໄດ້ຄິດດອກວ່າເພິ່ນບວດໜີຄະດີ ແບບກໍຄິດວ່າ ເພິ່ນວ່າເປັນຄົນດີເນາະ. ແມ່ນ ກໍຊິຄິດວ່າ ໂອ້ ເພິ່ນເບື່ອທາງໂລກ ຫັນໜ້າເຂົ້າຫາທາງທຳ ແບບວ່າຕັດກິເລດແລ້ວ ກໍບໍ່ຄິດວ່າເຈົ້າໜ້າທີ່ໄອ້ເຂົາເຈົ້າກໍບໍ່ລືມ. ບໍ່ແມ່ນວ່າເພິ່ນບວດໜີຄະດີ ເພິ່ນກໍບວດມາດົນແລ້ວ ກໍບໍ່ຄິດວ່າເຈົ້າໜ້າທີ່ເຂົາເຈົ້າຊິມາຈັບເອົາ ແມ່ນບໍ່ລະ? ແມ່ນແລ້ວ. ກໍຄືຫຼາຍໆຄົນຄັນຍັງບໍ່ເຂົ້າໃຈວ່າ ໂອ້ ມາຕັ້ງດົນເປັນຫຍັງຄືບໍ່ມີບັດຂຽວ? ມີ ແຕ່ວ່າເວລາເຮົາເຮັດຜິດນັ້ນ ບັດຂຽວເຮົາກໍຖືກຍຶດ. ເຖິງເຮົາຊິເປັນ citizen ກໍຢ່າ ເຮົາກໍຕ້ອງ ເວລາເຮົາເຮັດຜິດ ເຂົາກໍຍຶດເພີກຖອນ citizen ເຮົາອອກ ແລ້ວກໍເນລະເທດອອກຈາກສະຫະລັດ ເນື່ອງຈາກວ່າເຮົາບໍ່ໄດ້ເປັນຄົນທີ່ເປັນເຊື້ອຊາດອາເມລິກາເນາະ ເຮົານີ້ເປັນເຊື້ອຊາດລາວ ສັນຊາດອາເມລິກາ ເຮົາບໍ່ໄດ້ມາເກີດຢູ່ນີ້. ເພາະສະນັ້ນ citizen ເຮົານີ້ເຂົາສາມາດເພີກຖອນເຮົາໄດ້ຕະຫຼອດ. ເອົາອັນນ່າ remind ຄັບ ອັນແບບວ່າຄັນຜູ້ໃດຖືກຮູ້ໂຕເອງວ່າຖືກມີຊື່ນະ ໄປອັນນ່າ report ICE ແຕ່ລະປີ ຕຳຫຼວດແຕ່ລະປີນະ ເຮົາແບບວ່າ ເຮົາເຮັດຄລິບຊຸດແລ້ວນີ້ ເຮົາເຮັດອອກໄປແລ້ວເນາະ ເຮົາຊິມາຢ້ຳຄືນອີກວ່າ ຕິດຕໍ່ພີ່ນ້ອງຢູ່ທາງລາວ ພີ່ນ້ອງ ແບບວ່າຄັນເຮົາຖືກໄປລາວນະ ໃຫ້ພີ່ນ້ອງໄປທວງຖາມເອົາເຮົາ. ອໍ ຄວາມໝາຍວ່າ ຖ້າຫາກວ່າເນາະ ຢ້ຳຄືນ ຜູ້ໃດທີ່ຮູ້ໂຕວ່າມີລາຍຊື່ຈະຖືກສົ່ງກັບ ສົ່ງກັບໄປໃສກໍແລ້ວແຕ່ເນາະ ຖ້າຫາກວ່າເຮົາມີຄວາມໂຊກດີ ຖືກສົ່ງໄປເມືອງລາວເນາະ ໃຫ້ເຮົາຫັ້ນໄປຕິດຕໍ່ພີ່ນ້ອງຢູ່ເມືອງລາວໄວ້ລ່ວງໜ້າ ຖືກສົ່ງກໍດີ ບໍ່ຖືກສົ່ງກໍດີ ອັນນີ້ມັນເປັນການວາງແຜນໄວ້ລ່ວງໜ້າ. ຖ້າຫາກວ່າມື້ໜຶ່ງເຮົາໄປລາຍງານຕົວກັບເຈົ້າໜ້າທີ່ ICE ບັງເອີນໄປແລ້ວບໍ່ໄດ້ກັບບ້ານ ໄປແລ້ວເຂົາລັອກໂຕເຮົາໄວ້ເລີຍ ແລ້ວເຂົາສົ່ງເຮົາເມືອເມືອງລາວ ຢ່າງໜ້ອຍພີ່ນ້ອງຢູ່ເມືອງລາວກໍຍັງມາປະກັນຕົວເອົາເຮົາໄດ້. ແມ່ນ ອັນນີ້ແມ່ນເຮົາຝາກໄວ້ເດີພີ່ນ້ອງ. ຢ້ຳຄືນເດີພີ່ນ້ອງ ໃຫ້ໄປຕິດຕໍ່ພີ່ນ້ອງຢູ່ເມືອງລາວໄວ້ກ່ອນລ່ວງໜ້າ ເນື່ອງຈາກວ່າອະນາຄົດນັ້ນເຮົາບໍ່ສາມາດຮູ້ໄດ້ວ່າ ເວລາເຮົາໄປສະເໜີຕົວຕໍ່ເຈົ້າໜ້າທີ່ຕຳຫຼວດໄອສ໌ນັ້ນ ເຂົາຈະຄຸມໂຕເຮົາໄວ້ ຫຼື ເຂົາຊິປ່ອຍເຮົາເມືອ. ຖ້າຫາກກໍລະນີເຂົາຄຸມເຮົາໄວ້ ແລ້ວເຮົາຖືກສົ່ງໄປປະເທດລາວ ເຮົາກໍຈະມີຄົນມາປະກັນຕົວ. ແຕ່ວ່າມັນບໍ່ແນ່ນອນວ່າການທີ່ເຈົ້າໜ້າທີ່ໄອສ໌ກັກຕົວເຮົາໄວ້ນັ້ນ ເຂົາຈະສົ່ງເຮົາໄປປະເທດໃດ. ເຄສນີ້ເນາະ ຫຼືວ່າເຮົາຢາກເຊລດີພອດ ຫຼືວ່າຢາກເຊລດີພອດເນາະ ເຄສສຳລັບອົບພະຍົບ ຕິດຕໍ່ໄປຫາສະຖານທູດລາວຢູ່ວໍຊິງຕັນ ດີຊີ ໂທໄປຖາມເອົາລາຍລະອຽດນຳເພິ່ນວ່າເຮົາຕ້ອງການແບບໃດ. ແມ່ນ. ເພາະວ່າຄັນເຈົ້າໜ້າທີ່ໄອສ໌ມາຄຸມເຮົາໄປ ເຮົາບໍ່ຮູ້ວ່າຊິຕົກປະເທດໃດເນາະ. ອັນນີ້ກໍຂໍຕິດຕໍ່ໄປສະຖານທູດວ່າເຮົາຄວນເຮັດແບບໃດ. ແມ່ນ. ອັນນີ້ສຳລັບວ່າເຮົາຕັດສິນໃຈແລ້ວ ຢ້ານແລ້ວ ຢ້ານເຂົາເຈົ້າມາຈັບເອົານະ ເຮົາແບບວ່າເຊລດີພອດ ອາສາສະໝັກ. ແມ່ນ. ອັນນີ້ກໍມີຂໍ້ດີແບບໜຶ່ງທີ່ຄວນໄປຄິດ. ແມ່ນ. ອັນນີ້ຖ້າຫາກວ່າຜູ້ໃດມີລາຍຊື່ ແລ້ວມີຄວາມພ້ອມ ມີລາຍຊື່ທີ່ຖືກສົ່ງກັບຫັ້ນນະ ທີ່ 4,800 ຫັ້ນ ມີຄວາມພ້ອມທີ່ຈະກັບເມືອເມືອງລາວ ໂດຍທີ່ອາສາສະໝັກໃຈກັບບ້ານເອງ ໂດຍທີ່ບໍ່ຕ້ອງລໍຖ້າໃຫ້ເຈົ້າໜ້າທີ່ໄອສ໌ມາກັກຕົວເຮົາ ຫຼືວ່າມາຈັບເອົາເຮົາຫັ້ນ ໃຫ້ເຮົາໄປຕິດຕໍ່ເອົານຳສະຖານທູດລາວຢູ່ວໍຊິງຕັນ ດີຊີ. ບາງທີເພິ່ນອາດຈະມີແນວທາງ ຫຼືວ່າຂໍ້ແກ້ໄຂ ຫຼືວ່າຂໍ້ຊ່ວຍເຫຼືອ ຫຼືວ່າຕອບຄຳຖາມ ສິ່ງໃດທີ່ເຮົາຢາກຮູ້ ຢາກຖາມ ຢາກໃຫ້ເພິ່ນຊ່ອຍ ອັນນັ້ນແມ່ນຕົວເອງຕ້ອງໂທໄປຖາມສະຖານທູດ. ຄືເຮົາສອງຄົນ ເຮົາບໍ່ແມ່ນລໍເຢີ ບໍ່ແມ່ນນັກກົດໝາຍ ເຮົາບໍ່ສາມາດຕອບໃຫ້ໄດ້ ແຕ່ວ່າສິ່ງໃດທີ່ເຮົາຕອບໄດ້ ເຮົາກໍຕອບ, ສິ່ງໃດເຮົາຕອບບໍ່ໄດ້ ເຮົາກໍແນະນຳວ່າໃຫ້ຖາມສະຖານທູດເພື່ອຄວາມລະອຽດ ເພື່ອບໍ່ມີຂໍ້ຕົກຫຼົ່ນ. ເວົ້າບໍ່ໄດ້ເນາະ ບາງເທື່ອເຂົາເຈົ້າ ຕຳຫຼວດໄອສ໌ມາຄຸມເອົາເຮົາຢູ່ນີ້ ກໍບອກສະຖານທູດວ່າ ອໍ ຊື່ຂ້ອຍນັ້ນຊື່ນີ້ເດີ ຄັນວ່າຖ້າຫາກມີຊື່ນີ້ຢູ່ໃນລິສນະ ທີ່ເຂົາເຈົ້າຈັບໄປນະ ຂໍໃຫ້ສົ່ງໄປໃຫ້ປະເທດລາວເຮົາ. ອັນນີ້ກໍມີຂໍ້ດີແນວໜຶ່ງເດ້ ບາງເທື່ອເຮົາໄດ້ເວົ້າກັບເພິ່ນໄວ້. ແມ່ນ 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 ໄປຕິດຕໍ່ໄວ້ ຫຼືບໍ່ຊັ້ນເຮົາກໍລົມກັບເຈົ້າໜ້າທີ່ໄອສ໌ເນາະ ຄັນຜູ້ໃດຖືກຈັບ ບອກເຈົ້າໜ້າທີ່ວ່າ ສົ່ງຂ້ອຍໄປລາວເດີ. ແມ່ນ ອັນນີ້ຕ້ອງເຮົາຣີເຄວສໄປລາວ. ແມ່ນ ແມ່ນ ມັນຂຶ້ນກັບວ່າເຮົາລົມກັບເຂົາ ເຂົາກໍຊິຄືກັນກັບເຮົາ ກໍຄືຄົນລົມກັນນີ້ແຫຼະ ແຕ່ວ່າເຂົາເຈົ້າກໍເຮັດໄປຕາມໜ້າທີ່ເນາະ ພີ່ນ້ອງ. ອັນນີ້ເຮົາກໍຝາກໄວ້ ອັນນີ້ກໍແມ່ນຂ່າວທີ່ໃໝ່ໆໝາດໆເນາະພີ່ນ້ອງ ແມ້ແຕ່ພະກໍຍັງບໍ່ເວັ້ນເດີພີ່ນ້ອງ ຢູ່ບ້ານອັນນີ້ນະເນາະ ມັນແມ່ນຄວາມຈິງນີ້ ແມ້ແຕ່ຜ້າເຫຼືອງກໍຍັງເລີ່ມຮ້ອນແລ້ວ ໂຄວິດບໍ່ລອດ ສະບົງປິວເນາະພີ່ນ້ອງເນາະ. ຝາກໄວ້ເດີ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ຖ້າຫາກມີຫຍັງໃໝ່ໆ ເຮົາຊິມາເລົ່າ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ ບາຍບາຍ.